ຊິມາເວົ້າປະຫວັດທີ່ມາຂອງສວນຂ້ອຍຕອນນີ້ພີ່ນ້ອງ. ສວນຕອນນີ້ເນາະ ເປັນສວນທີ່ຂ້ອຍຊື້ຈາກພີ່ນ້ອງຄົນອື່ນເນາະ ຄົນເພື່ອນບ້ານ ຫຼາຍປີກ່ອນນະພີ່ນ້ອງ ແຕ່ໄດ້ປະມານຢູ່ປະມານ 15 16 ປີນີ້ແຫຼະເນາະ. ແລ້ວເຂົາກໍມາປູກກາເຟໃສ່ ຊື້ສວນເກົ່າເຂົາເນາະ ເຂົາກໍມາຕັດຖິ້ມແດ່ສ່ວນໜຶ່ງ ແລ້ວຂ້ອຍກໍມາປູກໃສ່ເອງແດ່ພີ່ນ້ອງ. ແຕ່ກໍບໍ່ມີເວລາຊິໄດ້ຮັກສາເຂົາພີ່ນ້ອງ ເພາະວ່າເຂົາກໍຢູ່ໄກບ້ານ ໄກຈາກເຮືອນມາປະມານ 7-8 ຫຼັກນີ້ນະພີ່ນ້ອງເນາະ 8 ຫຼັກຫຼື 9 ຫຼັກນີ້ແຫຼະພີ່ນ້ອງ. ສວນນີ້ກໍຢູ່ທາງເຂດອັນນັ້ນພີ່ນ້ອງ ບ້ານຫ້ວຍບາຍພີ່ນ້ອງເນາະ ຊານເມືອງປາກຊ່ອງພີ່ນ້ອງ ຢູ່ແຖວນອກໆນະ ໄກຈາກເມືອງປາກຊ່ອງໄປຫຼາຍເຕີບພີ່ນ້ອງ ປະມານ 30 ປາຍຫຼັກເນາະ. ກໍປູກໄປແບບທຳມະຊາດນະພີ່ນ້ອງ ສວນໂຕນີ້ບໍ່ມີອັນເວລາໂອກາດຫຼາຍພີ່ນ້ອງ ຊິໄດ້ມາຮັກສາເພິ່ນ ບໍ່ໄດ້ຄອຍໃສ່ຝຸ່ນໃສ່ປຸຍພີ່ນ້ອງ. ຫຍ້າກໍຮົກພີ່ນ້ອງ ລຸງລັງ ດົນໆກໍໄດ້ມາເທື່ອໜຶ່ງ. ຈົນຮອດມື້ນີ້ພີ່ນ້ອງ ກໍໄດ້ມາສີດບຳລຸງໃຫ້ເນາະ ສີດຢາບຳລຸງໃຫ້ເພິ່ນ. ເຮັດໄປຕາມພິທີພີ່ນ້ອງ ໃນເມື່ອມັນເປັນອາຊີບເຮົາແລ້ວ ເຮົາກໍຕ້ອງເຮັດພີ່ນ້ອງ. ແຕ່ວ່າສວນກໍມີຫຼາຍຈຸດພີ່ນ້ອງເນາະ ກໍບໍ່ພໍຊິທົ່ວເຖິງພີ່ນ້ອງ ແຕ່ລະປີ ບາງບ່ອນກໍບໍ່ທ່ວງບໍ່ທັນພີ່ນ້ອງ ອີງໃສ່ລະເວລາ ແລະ ບ່ອນມີເວລາກໍໄປບ່ອນໄກພີ່ນ້ອງ ບ່ອນບໍ່ມີເວລາກໍໄປບ່ອນໃກ້ໆ ເຮັດໄປເລື້ອຍໆພີ່ນ້ອງ ຄືກັນກັບເພື່ອນບ້ານເຂົາລະ. ສວນຕອນນີ້ກໍບໍ່ໃຫຍ່ດອກພີ່ນ້ອງ ປະມານ 800-900 ຕົ້ນນີ້ແຫຼະພີ່ນ້ອງ. ເປັນກາເຟກາງພີ່ນ້ອງ ກາເຟກາງທຳມະຊາດເນາະ ເພາະວ່າພື້ນທີ່ແຖວນີ້ນີ້ ເຂົາຈະເໝາະສົມກັບກາເຟກາງໃນເມື່ອກ່ອນ. ແຕ່ວ່າດຽວນີ້ ປັດຈຸບັນດຽວນີ້ນີ້ ກະຕິມໍກໍພໍປູກໄດ້ຢູ່ພີ່ນ້ອງ ແຕ່ວ່າເຮົາບໍ່ໄດ້ປູກເນາະ. ແຕ່ກະຕິມໍກໍເຫັນງາມຢູ່ຂອງເພື່ອນບ້ານ ເພາະວ່າມັນມີກາເຟກາງ ແລ້ວກໍເລີຍປ່ອຍໄວ້ຕາມທຳມະຊາດຂອງມັນຈັ່ງຊີ້. ກໍຖືວ່າຍັງພໍໃຊ້ໄດ້ຢູ່ພີ່ນ້ອງເນາະ ກາເຟປະມານ 45 ປີ ກໍຍັງພໍເບິ່ງຢູ່ ກົກເຂົາກໍບໍ່ທັນໄດ້ແກ່ປານໃດ. ພົ່ນຢາບຳລຸງພີ່ນ້ອງ ບຳລຸງໝາກ ບຳລຸງດອກພີ່ນ້ອງ ເພື່ອເພີ່ມປະລິມານຄຸນນະພາບເພິ່ນພີ່ນ້ອງ. ພົ່ນສານບຳລຸງທັງໃບພີ່ນ້ອງ. ມີເວລາກໍເອົາມາເຮັດ ມີເວລາກໍໄດ້ມາ. ປີນີ້ກໍບໍ່ຄ່ອຍໝາກພີ່ນ້ອງ ບໍ່ມີໝາກປານໃດເນາະ ໝາກບໍ່ຫຼາຍພີ່ນ້ອງ. ແຕ່ປີກ່ອນຫັ້ນໝາກຢູ່ພີ່ນ້ອງ ໝາກຫຼາຍ ໝາກດົກ. ອັນແຕ່ລະບົບການປູກນີ້ພີ່ນ້ອງ ເຮົາຈະປູກຢູ່ປະມານ 2 ແມັດ 2 ແມັດ 5 ພີ່ນ້ອງ ບາງໜຶ່ງເນາະ ເປັນຕາກະໂດ. ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເຮົາຊົມພີ່ນ້ອງ. ເອົາ ຄລິບນີ້ກໍບໍ່ມີຫຍັງດອກພີ່ນ້ອງ ເອົາພິຖີບ້ານໆ